ສະບາຍດີ ສະຫວັດດີ ສະບາຍດີ ນີ້ຄືການທັກທາຍ. ມື້ນີ້ເຮົາຈະໄປກິນແໜມໄຂ່ ຈະມີນ້ຳຈິ້ມ ແລ້ວກະມີເສັ້ນເຝີ ແລ້ວກະຈະມີຜັກກັບ. ໄປກິນກັນເລີຍ. ຂອງແຖມສຳລັບມື້ນີ້ຈະມີແຄບໝູ. ແຊບ. ຕໍ່ໄປເຮົາຊິກິນແໜມເນາະ ຈະມີຜັກສະຫຼັດ ມີເຝີ ແລ້ວກະມີໄຂ່ ຈະມີຫອມລາບ ຫອມປ້ອມ ຫອມບົ່ວ ແລ້ວແຕ່ເຮົາມັກເນາະ ໃສ່ຫຍັງກະໃສ່. ແລ້ວຕໍ່ໄປກະຈະເອົານ້ຳຈິ້ມໃສ່. ຫຼັງຈາກນັ້ນກໍຄືງວບເລີຍ. ແຊບ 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 ແຊບຫຼາຍ ແຊບຫຼາຍອີ່ຫຼີຕິບໍ. ປົກກະຕິກະບໍ່ໃສ່ແຄບໝູກໍໄດ້ ແຕ່ວ່າມື້ນີ້ເດີນຊື້ມາກໍເລີຍເອົາມາກິນ. ແຊບ. ຈະໃຫ້ເບິ່ງເນາະ ວິທີກິນ ເອົາຫຍັງໃສ່. ຄວາມຈິງຈະເອົາຫອມເອົາຫຍັງໃສ່ກໍແລ້ວແຕ່ຜູ້ມັກ ໃຜມັກອີ່ຫຍັງກໍໃສ່. ແຕ່ມື້ນີ້ເຮົາຈະມີສອງສາມຢ່າງເນາະ. ສິ່ງສູດເດັດທີ່ສຸດກໍຄືນ້ຳຈິ້ມ. ເຮັດນ້ຳຈິ້ມແຊບແລ້ວກະແຊບ. ຖ້າໃຜເຮັດນ້ຳຈິ້ມບໍ່ແຊບ ຊື້ເອົາເດີ ຊື້ເອົາມາ ແລ້ວກະຈະມາປຸງລົດເອົາເອງກະໄດ້. ນີ້ກະຊື້ມາຄືກັນ ແຕ່ຈະເອົາມາປຸງເປັນລົດຊາດຂອງເຮົາເອງເນາະ ແລ້ວແຕ່ຄົນມັກ. ບາງຄົນຈະມັກສົ້ມໆ ບາງຄົນຈະມັກຫວານໆ ເຮົາກໍປຸງເອົາເອງເນາະ. ເວລາເຮົາກິນແໜມເນາະ ຕ້ອງໄດ້ກິນຄຳໃຫຍ່ໆ ເພາະວ່າເຮົາຕ້ອງໃສ່ຫຼາຍຢ່າງເຂົ້າໄປ. ຖ້າກິນຄຳນ້ອຍໆ ມັນຈະບໍ່ຄົບເຄື່ອງ ມັນຈະເຮັດໃຫ້ບໍ່ແຊບ. ຄັນໃຜຂີ້ອາຍ ແນະນຳໃຫ້ກິນຄົນດຽວ. ຖ້າມີຜູ້ບ່າວ ມີຜູ້ສາວມາກິນນຳກັນ ຮັບຮອງບໍ່ແຊບ ເພາະວ່າອີ່ຫຍັງເນາະ ເພາະວ່າເຮົາກິນ ເຮົາຕ້ອງໄດ້ໃສ່ຫຼາຍໆຢ່າງເຂົ້ານຳກັນ ເພາະວ່າມັນຈະເຮັດໃຫ້ລົດຊາດມັນແຊບຂຶ້ນ. ຖ້າໃຜຢາກກິນໃຫ້ແຊບ ແນະນຳໃຫ້ກິນຄົນດຽວ ວ່າຊັ້ນ. ມື້ນີ້ເຮັດກິນຄົນດຽວເນາະ ຈະມີໄຂ່ຢູ່ຫົກໜ່ວຍ ກິນຄົນດຽວຫົກໜ່ວຍ ທຳມະດາ. ບໍ່ຮູ້ວ່າຊິເອົາຫຍັງໃສ່ແດ່ ມີຫຼາຍແນວ ງົງ. ປົກກະຕິບໍ່ສູ່ຄ່ອຍຊິເຮັດກິນດອກ ແຕ່ມື້ນີ້ວ່າງໆ ກໍເລີຍມາເຮັດກິນເນາະ. ພິເສດມື້ນີ້ຈະມີຜັກຂາວທອງ ເອົາຜັກຂາວທອງມາໃສ່. ມີບາງຄົນບໍ່ມັກກໍຈະມັກຂິວໆ ແຕ່ວ່າສຳລັບຂ້ອຍແລ້ວຂ້ອຍມັກເນາະ. ກິນໄປນຳ ຟັງເພງໄປນຳ ມ່ວນ ແຊບ. ມີບາງຄົນວ່າກິນຄົນດຽວບໍ່ແຊບ ແຕ່ສຳລັບຂ້ອຍແລ້ວ ຖ້າວ່າເຮົາເຮັດແຊບ ກິນຄົນດຽວກໍແຊບ ວ່າຊັ້ນ.